ຕິດກັບເຮືອນສາມສາວນີ້ແຫຼະ ດິນ. ອ້າວ ໄດ້ມາຈັ່ງໃດຊະ? FC ຝາກ. ໂອ້ FC ຝາກມາແຕ່ໄທພຸ້ນ. ໂດຍ. ມັກສີດາ ມັກສີດາເລີ່ມຕົ້ນ ສາວໜ້າມົນລ້ຽງລູກກໍບໍ່ເປັນ ມື້ໜຶ່ງລູກຢາກກິນນົມ ແມ່ຕົດໃຫ້ດົມ ນີ້ແຫຼະນົມໂປ້. ແມ່ຢາກເມືອແລ້ວ. ແມ່ຢາກເມືອ ຄິດຮອດຜົວແລ້ວ. ຄິດຮອດຜົວ. ບັນຍາກາດຟ້າຫຼັງຝົນພີ່ນ້ອງ ພຸ້ນ ມືດຄຶ້ມມາເລີຍພຸ້ນ ເມືອງນອງ ກຳລັງຝົນຕົກ ບ່ອນໝອກເມກຂາວໆ ນັ້ນກໍຄືສາຍຝົນທີ່ກຳລັງມາ ພຸ້ນແຫຼະ ແຕ່ພູຕະຍົງລົງມາພີ່ນ້ອງ. ອ້າວ ທຳມະຊາດບັນຍາກາດເຮືອນສາມສາວ ເມກກຳລັງບັງດວງຕາເວັນພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາແວະໄປຫຼິ້ນຢູ່ເຮືອນພີ່ນ້ອງຂອງສາມສາວນີ້ ໃກ້ໆ ມີເຮືອນສາມຫຼັງຕິດກັນນີ້ເນາະ ເຈົ້າຍ້າຍອອກມາຢູ່ແຄມທາງ ແລ້ວເພິ່ນກໍເປີດຮ້ານຂາຍເຄື່ອງອີ່ຫຍັງເນາະ ຄົນໄກໄປໄກມາສາມາດມາອຸດໜູນເພິ່ນໄດ້ ເພິ່ນຂາຍເຄື່ອງມີຄົບທຸກຢ່າງເລີຍຢູ່ໃນນັ້ນເນາະ. ຢາກນ້ຳເຢັນບໍ່ ຢາກອີ່ຫຍັງຕ່າງໆ ເຄື່ອງດື່ມຊູກຳລັງມີໝົດເນາະ ຕິດກັບເຮືອນສາມສາວນີ້ແຫຼະ. ດິນສາມສາວນີ້ກໍຄັກພີ່ນ້ອງ ບັນຍາກາດສຸດຍອດ. ໂອ້ ຜູ້ ເປັນແລ້ວພີ່ນ້ອງນີ້ ດອກທານຕະວັນນີ້ເນາະ ໂຕກຳລັງງາມໆເລີຍ ງອກງາມເລີຍຕົ້ນນີ້ເນາະ. ນີ້ ອັນນີ້ຄືຊິແມ່ນໃນຕົ້ນອີ່ຫຍັງນີ້ຮະ? ອ້າວ ໄດ້ມາຈັ່ງໃດຊະ? FC ຝາກ. ໂອ້ FC ຝາກມາແຕ່ໄທພຸ້ນ. ໂດຍ. ພິລຶກເນາະ ຝາກມາໄດ້ເສີຍເນາະ. FC ເກົາຫຼີຄືເກົ່າ ເຈົ້າເກົ່າເຈົ້າເດີມ. ໂດຍ. ວ່າໂຕນີ້ຄືຊິແມ່ນຕົ້ນໝາກຫຍັງວະ ຕົ້ນໝາກກອກນ້ຳບໍ່ ຫຼືວ່າຕົ້ນອີ່ຫຍັງວະ? ຄັກເນາະ ນີ້ກຳລັງປົ່ງໃບພີ່ນ້ອງນີ້. ໂອ້ ໄວເລີຍນີ້ ກຳລັງປົ່ງເລີຍ. ເພິ່ນຝາກມາຈັກຕົ້ນ? ມາຈັກຢ່າງ? ໜຶ່ງ ຫ້າ ຫ້າຢ່າງບໍ່? ໂອ້ ບໍ່ຕາຍເນາະ. ໂອ້ ມີຫຼາຍຢ່າງເດ້ພີ່ນ້ອງເນາະ. ນີ້ ນີ້ດອກທານຕະວັນຂຶ້ນແລ້ວ ງາມໆເລີຍນີ້ພີ່ນ້ອງ. ນີ້ ອັນນີ້ໃຫຍ່ ງາມແລ້ວນີ້ ກຳລັງງາມໆເລີຍເນາະ. ໂອ້ ຖ່າຍຮູບຄັກເດ້ນີ້ເດ້ເນາະ. ດອກທານຕະວັນເນາະ ອັນນີ້ຂອງຫຼວງຕາເນາະ ນີ້ເນາະ. ໂດຍ. ຂອງຫຼວງຕາກໍເລີ່ມປົ່ງແລ້ວພີ່ນ້ອງນີ້ ປົ່ງແລ້ວນີ້. ໂອ້ ນີ້ ນີ້ຫັ້ນນັ້ນປົ່ງແຮງ. ໂຕໃດ? ໂຕນີ້ບໍ່? ໂອ້ ຄັກ ອັນນີ້ລິນຈີໂຕນີ້ເນາະ ຕົ້ນໝາກລິນຈີປົ່ງແລ້ວ. ໄກອັນນັ້ນ ໝາກເຂືອ ເບະນະ ບຸຍຊາ ອີ່ຫຍັງ? ໂອ້ ມັນຕ້ອງ ຮະ? ໂຕນັ້ນຍັງບໍ່ປົ່ງ. ບົ້ງບໍ່? ບົ້ງລະເບິ່ງໄດ້ ບົ້ງໄດ້ ຕ້ອງຮັກສາໄດ້ ບົ້ງໄດ້ ກາງຄ່ຳກາງຄືນນີ້. ນີ້ເຫັນບໍ່ຂຸດຫຼາຍ ນີ້ມັນຫຼົ່ນໝົດນີ້ ບົ້ງມັນກິນໃບນີ້ ມັນກູດໝົດນີ້. ນ້ອງເບິ່ງເດ້ ເບິ່ງດູນີ້ ມີບົ້ງບໍ່ຈັກນີ້. ບໍ່ເຫັນ ແຖວໃບແຖວຫຍັງມັນ ຕອນກາງຄືນ. ກາງຄືນມັນມາບໍ່? ແລ່ນແລ່ນເລີຍ ຈີນໄກ. ມັນງາມເນາະ ອັນນັ້ນໝົດບໍ່ໄດ້ເດ້. ທິດາວ່າຍົນຢູ່ນີ້. ຍົນບໍ່? ກະແມ່ນຍົນນັ້ນແຫຼະ. ຢາກຂີ່ບໍ່ຍົນ? ບໍ່ແມ່ນຍົນບໍ່? ຢາກຂີ່ບໍ່? ຂີ່ຍົນຢູ່ເທິງຟ້າບິນ ຢ້ານ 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 ຫົວສີໄຄໂຄດງາມ ໄປກຸງເທບ. ນີ້ຫົວສີໄຄພີ່ນ້ອງ ງາມໆ. ແນວນີ້ແມ່ ຈັ່ງໄດ້ກິນ. ອັນນີ້ເຂົາຈັ່ງເອີ້ນວ່າບ້ານສາມສາວ ອັນນີ້ເນາະ. ໂອ້ ພີ່ນ້ອງ ເລີ່ມໝາກໄມ້ໝາກຕອກກໍເລີ່ມແລ້ວພີ່ນ້ອງເນາະ. ຍັງຕົ້ນນີ້ ຕົ້ນນີ້ດຽວກໍໄດ້ກິນຄືກັນ ບໍ່ເກີນປີໜ້າດອກໄດ້ກິນແລ້ວນີ້. ໝາກລະມຸດອັນນີ້ເນາະ. ໂອ້ ຜັກໝີ່ສີຊໍ ຈັກໜ້ອຍ ມັນປົ່ງຕາມຫຼັງ ມັນຊ້າ. ຂອງດີ ຂອງດີໄວ້ກິນຕາມຫຼັງເພິ່ນວ່າ ຂອງດີມີໜ້ອຍເດ້ ຂອງດີຕາມຫຼັງ. ນີ້ ເລີ່ມແລ້ວເດ້ນີ້ເນາະ. ອັນນີ້ກໍເລີ່ມເປັນດອກແລ້ວ ອັນນີ້ກໍໄດ້ກິນ. ຈັກໜ້ອຍກໍມີໝາກຫຸ່ງ ໝາກພ້າວ ມັນຍັງໄດ້ກິນ. ອັນນີ້ນີ້ ຈັກໜ້ອຍນີ້ໄດ້ກິນຮອດໝາກມາພຸ້ນໄດ໋ນີ້ໄດ໋. ອັນນີ້ຊິປູກຕໍ່ໄປ ໝາກມັນໄດ໋. ນີ້ໆໆ ອັນນີ້ງາມ ງາມບໍ່? ຄັນແບບໄອ້ມັນລຽນໆ ລຽນໆ ກັນເລີຍນີ້ແຮງງາມ. ນີ້ຄືແບບນີ້ ແຕ່ວ່າໂຕນີ້ນີ້ ມັນຊິອັນນັ້ນໂພດຕິນີ້ ມັນນ້ອຍໂພດອັນນີ້. ໃສ່ກະປ໋ອງ ໃສ່ກະປ໋ອງມັນເລີຍນ້ອຍແມ່ນບໍ່? ໂດຍ ແຕ່ອັນນີ້ງາມ ມັນຂະຫຍາຍຮາກບໍ່ໄດ້. ແມ່ນ ຖືກແລ້ວ ເຈົ້າເວົ້ານະ ເຈົ້າຄືບໍ່ອອກຈາກນັ້ນຊະ? ໝົດເວລາແລ້ວນີ້ ໃຫຍ່ແລ້ວ ມັນໃຫຍ່ກໍອອກໄດ້ ຂຸດຂຸມຄັກໆເນາະ. ມັນເລີຍ ຮະ ມັນນ້ອຍແລ້ວມັນບໍ່ງາມ. ຕົ້ນອັນນີ້ທີ່ຈິງມັນໃຫຍ່ສ່ຳກະໂຕທີ່ເຈົ້າ ສ່ຳນີ້ ຄວາມສູງນະ. ອ້າຍ ສ່ຳນີ້ຂ້ອຍເຫັນ ສ່ຳພີ້ກໍມີ ບຶດ ສ່ຳພີ້. ນີ້ພີ່ນ້ອງ ເຮົາບໍ່ໄດ້ໃສ່ປຸຍ ປົ່ງທັງຍອດ ທັງຍອດໜຶ່ງເລີຍໄດ໋ນີ້ເນາະ. ກຳລັງທັງທີສອງກຳລັງຊິຂຶ້ນມາໂຕນີ້. ນີ້ສຳຫຼວດຕົ້ນໄມ້ໃບຫຍ້າເພິ່ນ. ນີ້ໂຕນີ້ກໍເລີ່ມປົ່ງແລ້ວນີ້ ປົ່ງແລ້ວນີ້ ເຫັນບໍ່ນີ້? ປົ່ງແລ້ວ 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 ໃກ້ແລ້ວ. ໃສຕົ້ນໝາກສີດານະ? ເອົາ ແມ່ນຫຍັງຄືເປັນສີນີ້? ໝາກສີດາເທບບໍ່ນີ້? ຮະ? ຮູ້ ພຸ້ນພີ່ນ້ອງ ນີ້ ສີດານີ້ໃຫຍ່ບໍ່? ໂອ້ ໝາກສີດາ ແກະແຕ່ຊອງກໍເປັນ ໝາກສີດາເລ່ໂຕນີ້ນະ ຄັນໃຜກິນເຂົ້າໄປຊິເລ່ໆດຳໆ. ໂອ້ ຈານໆໆ. ໄປ ຍ່າງໄປ ເພິ່ນປູກຕົ້ນອີ່ຫຍັງແດ່? ໂອ້ ຄັກເນາະພີ່ນ້ອງ ຜູ້ ເຄື່ອງປູກຂອງຝັງເຕັມເລີຍ. ອ້າວ ຕົ້ນໝາກນາວບໍ່ນີ້? ໝາກນາວມັນຄືເປັນຈັ່ງຊີ້ວະ? ໂອ້ ມັນເປັນເພຍ ເປັນຫຍັງນີ້? ບໍ່ແມ່ນ ມີ ດິນມັນເຄັມບໍ່ຈັກນີ້. ພວກຕ້ອງໃສ່ປຸ໋ຍເລີຍ. ໃສ່ປຸ໋ຍບໍ່? ຝຸ່ນ ມັນເຄັມໂພດນີ້ ໃສ່ຝຸ່ນນີ້. ຝຸ່ນແລ້ວ. ນີ້ເຫັນບໍ່ນີ້ ໃບມັນນີ້ ມັນເຄັມໂພດບໍ່ຈັກນີ້. ນີ້ມັນເລີຍເປັນ ອັນນີ້ ໂຕນີ້ປົ່ງ ເຫັນບໍ່ນີ້? ເອົ້າ ຕິດແລ້ວ ງາມຢູ່. ໃສ່ໂຕໃດ ປົ່ງໂຕໃດອີກ? ບໍ່ມີແລ້ວ. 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 ໝົດແລ້ວບໍ່? ໂດຍ ໄປເລາະອອກພຸ້ນເລີຍ. ຍັງມີເຄື່ອງອີກເຕັມເລີຍ. ເຄື່ອງເຮັດວຽກ. ເຄື່ອງເຮັດວຽກ ແລ້ວລະ ສະບາຍເນາະ ບັດນີ້ຄົນບໍ່ໄດ້ເຮັດແລ້ວເນາະ. ໂດຍ. ເພາະວ່າເຄື່ອງເຮັດເດ້. ຄົນມີແຕ່ຢູ່ນັ່ງຢູ່ຮົ່ມ. ນັ່ງຢູ່ຮົ່ມ ກາຍນັ້ນລະມີແຕ່ເຄື່ອງເຮັດເອງແມ່ນບໍ່? ໂດຍ. ນີ້ ອັນນີ້ຕົ້ນຫຍັງ? ໂອ້ ອັນນີ້ຄືຊິແມ່ນຕົ້ນໝາກກ້ຽງ ອັນນີ້ ສົ້ມໂອ ຫຼືວ່າໃບຂີ້ຫູດ ໃບຂີ້ຫູດ ອັນນີ້ ຕົ້ນໝາກຂີ້ຫູດແມ່ນບໍ່? ບໍ່ຮູ້ ມັນໝາກກ້ຽງ. ບໍ່ຮູ້ໝາກຂີ້ຫູດບໍ່ ທ່າເຈົ້ານີ້? ໃບຂີ້ຫູດນີ້. ໝາກກ້ຽງແມ່ນບໍ່ອ້າຍ? ໃສ ໂອ້ຍ ໝາກຂີ້ຫູດອັນນີ້ນະ ຕົ້ນໝາກຂີ້ຫູດຫອມໆນີ້. ແມ່ນຢູ່ ເຫັນລະອີກກີ້ລະຕົ້ນໝາກຂີ້ຫູດ. ແມ່ນບໍ່? ໃຜຊິກິນແບບໃດນີ້? ອັນນີ້ກິນແບບໃດ? ກິນແຕ່ຜັກບໍ່? ເອົາປາກໄປເລຍກັດຢູ່ນັ້ນເລີຍ. ນັ້ນເດ້ມາ ບໍ່ແມ່ນໝາກອັນນີ້. ອັນນີ້ບໍ່? ກັບອັນນີ້ ໂອ້ ອັນນີ້ບໍ່? ໝາກໄປສັງອັນນີ້? ຜັກ ບໍ່ແມ່ນ ຜັກຕົ້ນ ຜັກ ຜັກສະອົມ. ບໍ່ແມ່ນ ບໍ່ແມ່ນ ຜັກສະອົມ. ຜັກສະອົມ ພາສາໄທເອີ້ນຜັກສະອົມ. ໂອ້ ພວກນ້ອງເອີ້ນ ພາສາລາວຜັກໄອ້ ຜັກເນົ່າ ແມ່ນບໍ່? ຄືນີ້ຄືຊິແມ່ນໝາກເຜັດເລີຍ. ໝາກເຜັດບໍ່? ໝາກເຜັດ. ອ້າວ ເຫັນບໍ່? ນີ້ໝາກສີດາ ນີ້ໝາກສີດາ. ໂອ້ ນີ້ໝາກສີດາ ໝາກສີດາ ໝາກສີດາເລີ່ມຕົ້ນ ຜູ້ສາວໜ້າມົນລ້ຽງລູກກໍບໍ່ເປັນ. ເພງ ເພງມັນຈະໃສ່ອີກ. ອັນນີ້ງາມແລ້ວ ແຕ່ມັນອຽງ ອຽງທາງນັ້ນ ພໍນີ້. ມີໄດ້ເພງນະ ເພງຕະຫຼົກ ຕະຫຼົກໜ້ອຍໜຶ່ງນະ ເພງໝາກສີດານີ້ລະ ໝາກສີດາເລີ່ມຕົ້ນນີ້ນະ ເຂົາຮ້ອງເພງເນາະແມ່ເນາະ. ໝາກສີດາ ໝາກສີດາເລີ່ມຕົ້ນ ສາວໜ້າມົນລ້ຽງລູກກໍບໍ່ເປັນ ມື້ໜຶ່ງລູກຢາກກິນນົມ ແມ່ຕົດໃຫ້ດົມ ນີ້ແຫຼະນົມໂປ້. ບໍ່ເຄີຍຟັງ. ໄປຂຶ້ນເທິງອັນນີ້. ຖ້າທິດາມີ ທິດາມີລູກແລ້ວ ເວົ້າໂລດແບບນັ້ນ. ເອີ ຮ້ອງເພງນີ້ເນາະ. ເວົ້າໃສ່ລູກ. ໄປຂຶ້ນໄປເທິງ. ເພງແຕ່ງເອງເດ້ຊະ ເຮັດແນວໃດຊະ? ເພງແປກໆ ເພງ ຮະ? ອ້າຍແຕ່ງເອງ. ເອີ ອ້າຍຮ້ອງມື້ກີ້ນີ້ໂລດລະ. ໄດ້ຟັງ. ຊິມີໃຜຮ້ອງເນາະ ບໍ່ມີໃຜຮ້ອງດອກ. ໄດ້ ນີ້ນັ່ງຢູ່ຂ້າງໆແມ່ນີ້ກໍໄດ້ນີ້. ເອົາ ນີ້ໆ ເຈົ້ານັ່ງຂ້າງໆ ເອີ ນັ່ງທາງພີ້ກໍໄດ້ ທາງພຸ້ນບໍ່? ແມ່ກໍຍັງມາພີ້ເນາະ ຈັ່ງຖືກເນາະ. ອີຫຍັງ ສຽງຍົນນີ້ລະ ມາດຸແທ້ຍົນນີ້. ໂອ້ ລົດ ໂຄສະນາວ່າຍົນ ກະຍົນອີ່ຫຼີເນາະມື້ຄືນນີ້. ຍົນເລີຍ. ອ້າວ ພີ່ນ້ອງ ໂອ້ຍ ງາມຄັກອີ່ຫຼີເນາະ. ໂຄສະນາວ່າໃຫຍ່ບໍ່ ຍົນຊ່ຳນີ້. ອ້າຍກໍເຫັນບໍ່ຊ່ຳ ຮະ? ກີ້ນີ້. ໂອ້ຍ ເມື່ອຍເຫັນແລ້ວ ຍົນນະ ໂທດແຕ່ຍັງບໍ່ໄດ້ຂຶ້ນຊື່ ໆ. ນ້ອງຢາກເຫັນ. ເຂົາລົງຢູ່ໂຮງຮຽນຢູ່ເມືອງນອງ ກໍພາເຂົາແຊມປຽນ ເຂົາບັກເຕີດໄປເບິ່ງ ເບິ່ງຍົນ ມັນກໍຈອດຢູ່ກາງເດີ່ນຫັ້ນແຫຼະ. ເຂົາກໍພາກັນໄປຖ່າຍຮູບ ໄປເຫັນຍົນ ໄປປະເທດໄທເຫັນຍົນ ແຮງຍົນໃຫຍ່ເລີຍ. ຍົນຈັກເທົ່າໃດບ່ອນນັ່ງ 50-60 ບ່ອນນັ່ງ ເຂົາວ່າ 80 ບໍ່ ຫຼືວ່າ 100 ບໍ່ຈັກເນາະ. ຊ່ຳຊິເບິ່ງຍົນນະ ຂາມາຊິໃຫ້ຫຼວງຕາ ຄັນໄປໄທຂາມາໃຫ້ຫຼວງຕາພາຂີ່ຍົນເນາະ. ເບິ່ງ ຂີ່ຍົນມາບໍ່? ຢ້ານ. ຮະ? ຢ້ານຕົກຍົນ. ຢ້ານຕົກຍົນ. ບໍ່ແມ່ນ ຢ້ານ ບໍ່ຢາກຂີ່ຍົນ ຢ້ານ. ບໍ່ຢາກຂີ່ ຢ້ານປວດຮາກບໍ່? ໂດຍ. ໄປຮາກໃສ່ຍົນເຂົາບໍ່ແຮງແລ້ວເນາະ. ໂດຍ. ເຄີຍຂີ່ຍົນ. ບໍ່ເຄີຍຂີ່ຍົນເນາະ. ອ້າຍຍັງບໍ່ເຄີຍເນາະ. ຍັງບໍ່ເຄີຍ. ເດ້ ມີແຕ່ອ້າຍອຸ້ມເຄີຍ. ເຄີຍຢູ່ ອ້າຍກໍໄດ້ຂີ່ຍົນຮາງເດ້ ຄືໄປຖ່າຍຮູບຢູ່ປະເທດໄທ ເຄີຍໄປແລ້ວ ຂີ່ຍົນຮາງເດ້ ຍົນເຂົາອັນໃນ ຢູ່ສະຫວັນກໍມີຍົນຮາງ ເຂົາໃຫ້ເຮົາຂຶ້ນໄປຖ່າຍຮູບຖ່າຍຫຍັງກໍໄດ້. ອີຫຍັງຍົນຮາງ ແຕ່ອ້າຍບໍ່ໄດ້ຂີ່ແບບວ່າ ຂີ່ບໍ່ໄດ້ຍົນລົງໆ ມາຕາມ ບໍ່ຮູ້ຍົນຮາງ ກໍຍົນມັນເພແລ້ວ. ອ້າຍບໍ່ເຄີຍເຫັນຍົນຮາງ. ຢ່າເລີຍ ຟາດເຮົາ. ນີ້ ແມ່ນີ້ຊິມານອນຢູ່ພີ້ຈັກມື້ແມ່? ຮະ? ຈົນກວ່ານີ້ຊິແລ້ວບໍ່? ແມ່ນ. ໂອ້ ສະແດງວ່າໝົດວຽກແລ້ວບໍ່ເຈົ້າກະ? ແມ່ຈົນກິນເຂົ້າແລ້ວກະເຮັດອີກ. ຫຍັບໄປອີກ ກັນວາສະໜາຫຍັບໄປ ແກ້ວຕາຫຍັບໄປພຸ້ນ. ເອີ ແມ່ຢາກເມືອແລ້ວ. ແມ່ຢາກເມືອ ຄິດຮອດພໍ່ ຄິດຮອດຜົວແລ້ວ ຄິດຮອດສວນ ຮອດສວນ ຢ້ານໝູແບໝູກິນ ບໍ່? ໂອ້ ລູກສາວນີ້ກໍຊ່າງຢອກເນາະ ວາສະໜາກໍຄິດຮອດພໍ່ແລ້ວວ່າ ຢອກອີແມ່ ແມ່ວ່າແມ່ຄິດຮອດຜົວ ເອີ ຄິດຮອດແມ່ ຄິດຮອດພໍ່ ວ່າບໍ່ແມ່ນຄິດຮອດພໍ່ ເອີ ຄິດຮອດສວນ ຄິດຮອດສວນເນາະ ຢ້ານໝູ ແບ ເຂົ້າກິນ. ກໍເລີຍເລັ່ງເຮັດໃຫ້ມັນແລ້ວເນາະ. ແມ່ນ. ໄປເອົາຜືນຕົວນັ້ນອອກມາ ຜືນອີກຜືນໜຶ່ງນັ້ນ ເພາະວ່າມື້ນີ້ຊິໄດ້ເອົາເມືອນຳ ຜືນນັ້ນ ຊິເອົາເມືອພ້ອມ ເອົາໃສ່ຖົງຢາງມານຳເດີ ເພາະວ່າ ຫຶ ເອົາມາເລີຍ ນຳກັນເລີຍ ເອົາອອກມາໃຫ້ເພິ່ນເບິ່ງກ່ອນ. ນີ້ ອັນນີ້ຝີມື ງາມເນາະ ທຸງໄທເນາະ ງາມອີ່ຫຼີພຸ້ນ. ໂອ້ຍ ສີເຈີດຈ້າ ສີຂາວຍັງເຈີດຈ້າຄັກເລີຍ. ນີ້ແຫຼະທຸງຊາດຂອງປະເທດໄທ ຜືນແລກຂອງທິດາ ແລ້ວກໍແມ່ເພິ່ນ ທີ່ວ່າຕ່ຳທຸງໄທພີ່ນ້ອງ. ນີ້ ໃຜຢາກໄດ້ສັ່ງເຂົ້າມາເດີ ສາມສາວຕ່ຳໃຫ້ທຸງໄທ ເປັນຜ້າແພ ລົງວັດລົງວາສະບາຍນີ້. ຜືນນ້ອຍກັບຜືນໃຫຍ່ ໂຕໃດຕ່ຳງ່າຍກວ່າ? ນ້ອຍ. ບໍ່ແມ່? ງ່າຍ ງ່າຍໂຕນີ້ ແລ້ວໄວບໍ່? ແລ້ວ ໄວກໍແລ້ວ ແລ້ວກໍໄວ ໄວກໍແລ້ວ ແລ້ວກໍໄວ. ແກ້ວຕາບໍ່ຢາກເມືອຢູ່ນຳແມ່ບໍ່ບັດນີ້? ບໍ່. ບໍ່ຄິດຮອດແມ່ຊະບໍ່? ຄິດຮອດ. ບໍ່ຄິດຮອດບ່ອນນອນບໍ່? ຮະ? ບໍ່. ກໍດຽວແມ່ຍ້າຍເຮືອນໄປປຸກເຮືອນໃໝ່ແຫຼະ ແຮງງາມແມ່ນເນາະ. ໂອ້ຍ ເຮືອນແຮງຂີ້ຮ້າຍກວ່າເກົ່າ ຂີ້ຮ້າຍກວ່າເກົ່າອີກ. ຄືວ່າຂີ້ຮ້າຍກວ່າເກົ່າ? ເອົາໄມ້ເດີມໆເດ້. ໂອ້ ເອົາໄມ້ເກົ່າໄປເຮັດ ໄປ ເອົາໄມ້ເດີມໆ ເດີມໆ. ເອົາໄມ້ເດີມໆ ໄມ້ເກົ່າໆ. ແລ້ວກໍຕ້ອງໃຫ້ມາແບບເອົາໄປກິນເດ້. ລືມບອກແມ່ເພິ່ນຫຍັບມາພີ້ ຖ້າເຈົ້າຈັ່ງມີບ່ອນຢູ່ຫຼາຍ. ພໍນຳໄດ້ເຫຍ. ຍັງມາ ເອົາເຄື່ອນເລີຍ ເຄື່ອນແມ່ ຍົກແມ່ໜີເລີຍນີ້. ຍົກກະ ເອີ ຍົກກະຍົກຄັກອີ່ຫຼີເນາະ. ເອີ ທິດາຍົກເລີຍພີ່ນ້ອງ ປີນີ້. ອ້າວ ໃສ່ຜ້າແພຜືນເອົາອອກມາເບິ່ງ ງາມ ຜືນງາມໆ. ເອີ ໂອ້ ຕ່ຳຄັກເນາະບັດນີ້ເນາະ ສວຍເລີຍບັດນີ້. ນີ້ພີ່ນ້ອງ ປ້າ ອ້າວ ມາເບິ່ງໃກ້ໆ ພີ່ນ້ອງ ນີ້ຜືນດຽວເທົ່ານີ້ພີ່ນ້ອງເນາະ ທີ່ເປັນເອກະລັກເນາະ ຊິມອບໃຫ້ພໍ່ຮັກຂອງບ່າວຕຸກຢູ່ກາລະສິນ. ຕອນນີ້ເພິ່ນໄປຢູ່ກຸງເທບກັບລູກສາວເພິ່ນ. ຜືນນີ້ເນາະ ເພິ່ນຂໍຊື້ມາແລ້ວ ຜືນນີ້ເນາະ. ໂດຍ ໃນລາຄາ 700 ບາດ ຜືນນີ້ ຜືນໂຕນີ້ເນາະ. ໂດຍ ແຕ່ວ່າໃຫ້ຕ່ຳ ໃຫ້ຕ່ຳອີກຜືນໜຶ່ງ. ໂດຍ ຜືນໂຕທີ່ເຈົ້າຂາຍຊຸດກ່ອນນັ້ນ ດຽວຊິເອົາຮູບໃຫ້ເບິ່ງ ລາວສົ່ງມາໃຫ້ເບິ່ງຢູ່ຮູບ. ແຕ່ວ່າມັນຊິເບິ່ງໄດ້ບໍ່ລະ ບໍ່ມີສັນຍານ. ແບບວ່າໂຕນັ້ນເຮັດ ໂຕອ້າຍຊື້ໄປຊຸດກ່ອນນັ້ນ. ໂອ້ ສີແດງ ສີແດງ. ເອີ ສີແດງນະ ເພິ່ນໃຫ້ຕ່ຳແບບນັ້ນອີກຜືນໜຶ່ງ. ແບບນັ້ນງາມກວ່າ. ສີນີ້ກໍງາມນີ້ ສີນີ້ກໍງາມ ສີນີ້ກໍງາມ. ກໍໄດ້. ດຽວຊິໃຫ້ເບິ່ງນີ້ ມີຢູ່ນີ້ ແຕ່ວ່າບໍ່ຮູ້ວ່າຊິອັນເບິ່ງໄດ້ຫຼືບໍ່ເດ້. ນີ້ເນາະພີ່ນ້ອງ ດຽວຊິໃຫ້ນ້ອງໆເພິ່ນເບິ່ງນະ. ນີ້ ນະ ເອົ້າ ໂອ້ ງາມ ງາມບໍ່? ງາມ ຊົມເລີຍ. ເອີ ຊົມເລີຍບໍ່? ໂດຍ ຊົມກັບເທີ. ນີ້ ເບິ່ງນີ້ ໂຕທິດາຕ່ຳ. ໂຕທິດາຕັ້ມທຳອິດ ດຽວນີ້ໂກອິນເຕີແລ້ວ ຮອດປະເທດໄທແລ້ວນີ້ ຢູ່ປະເທດໄທແລ້ວເດ້ ຜ້າສິ້ນຜືນນີ້. ໂອ້ ບໍ່ເຫັນເລີຍ. ບໍ່ເຫັນແລ້ວບໍ່? ນີ້ ຜືນນີ້ ເພິ່ນໃສ່ໄປວັດໄປວາໂຕນີ້ເນາະ ເຫັນບໍ່? ໂກອິນເຕີແລ້ວເດ້. ຮະ? ສັ້ນສ່ຳນັ້ນພໍດີ. ພໍດີສ່ຳນີ້ ຄັນຄັກແທ້ກໍຍາວໆອີກກວ່ານີ້ຈັກໜ້ອຍ. ຍາວ. ອັນນີ້ໃຫ້ເທື່ອສັ້ນ. ມັນເທື່ອສັ້ນກວ່ານີ້ບໍ່? ດຽວ ຍາວເຮັດເປັນນີ້ ເປັນນີ້. ນີ້ເຈົ້າຂອງເພິ່ນແທ້ລະຜູ້ນີ້ ເຈົ້າຂອງແທ້ນີ້. ໂອ້ ງາມສ່ຳນັ້ນ ເຈົ້າຂອງແທ້. ງາມບໍ່? ງາມ. ເຈົ້າຂອງແທ້ງາມບໍ່? ໂຕລາວເຕ້ຍ ໆ ຜູ້ນີ້ພໍດີເນາະ. ໂດຍ. ນີ້ພີ່ນ້ອງ ຜູ້ນັ້ນໃຫຍ່ ຜູ້ນີ້ແບບພໍດີເດີແມ່ເດີ ນີ້ເດີ ນີ້ ອັນນີ້ຄືໄອ້ເຈົ້າຂອງເພິ່ນທີ່ສັ່ງມາເນາະ ບ່າວຕຸກຝາກໄປ ຝາກກໍຝາກນຳໄອ້ນິກອນ ຜູ້ທີ່ເຂົາເຈົ້າມາແວ່ເຮືອນ ເຂົາເຈົ້າເອົາຂະໜົມໃຫ້ນັ້ນແຫຼະ ຝາກນຳຜູ້ນັ້ນ ຜູ້ນັ້ນໄປສົ່ງໃຫ້ຕໍ່ອີກ ເພາະວ່າອ້າຍນີ້ມັນບໍ່ມີ ເຂົາເຈົ້າວ່າບໍ່ມີສາຂາສົ່ງເນາະ ລໍຖ້າແຕ່ວ່າຄົນໄທມາ FC ມາ ແລ້ວກໍຝາກໃຫ້ເພິ່ນສົ່ງຕໍ່ ແບບນັ້ນເດ້ເນາະ. ມັນຄືມີສຽງນ້ຳ ນ້ຳຢູ່ໃສ? ນ້ຳຢູ່ ນີ້ບໍ່? ນ້ຳລົ້ນບໍ່ນະ? ລົ້ນແລ້ວເດ້ນະ. ເປີດແລ້ວລົ້ນເລີຍ ແບບນັ້ນຕະຫຼອດເລີຍ ເພາະວ່າທໍ່ ໂອ້ ທໍ່ມັນແຕກບໍ່? ນີ້ເນາະ ປະມານນີ້ພີ່ນ້ອງ ແລ້ວຈະໄປຕຳອີກເດີ ແບບນີ້ເດີ. ໂດຍ. ຕຳແບບນີ້ອີກ. ນີ້ ເຮີ້ຍບໍ່? ອ້າວ ເບິ່ງເອົາ ເຮີ້ຍບໍ່? ຮະ? ເປັນບໍ່? ທິດາສອນເຮັດ. ຕອນນັ້ນແມ່ສອນທິດາ ຕອນນີ້ທິດາສອນແມ່ ທິດາແມ່ກໍເປັນ. ແຕ່ວ່າຄວາມໝາຍຄືຄັນສອງຄົນ ສອງແມ່ລູກນີ້ຢູ່ນຳກັນນີ້ ບອກກັນແລ້ວກໍເປັນແມ່ນບໍ່? ໂດຍ. ແຕ່ຄັນເຈົ້າສາມຄົນຢູ່ນຳກັນນະ ບອກເປັນບໍ່ນີ້? ໃຫ້ຕຳບໍ່ເລີຍ ມີແຕ່ເຂົ້າຢູ່ຫ້ອງ. ເຂົ້າຢູ່ຫ້ອງ. ບໍ່ໄດ້ເດ້ ມື້ໜ້າໄດ້ ໃສ່ລະບຽບໃໝ່ເດ້. ເອົາຂ້ອຍໜຶ່ງເມັດຕົວນີ້. ໜຶ່ງເມັດ. ໃສ່ລະບຽບໃໝ່. ອີເນາະ ອີນີ້ແບບນີ້ສະບາຍ ແບບນີ້ຂ້ອຍກໍເປັນຄືກັນ. ບັດຖ້າເຈົ້າເວົ້າ ຂໍອະນຸຍາດນຳ ບັດຖ້າເຈົ້າສ້າງຄອບຄົວໄດ້ຊະ ຕ້ອງໄດ້ຕຳໄດ້ຜ້າສິ້ນເນາະ ໃຫ້ແມ່ຍ່າເດ້. ບໍ່ເຮັດ ບໍ່ເຮັດເລີຍ ດຽວນີ້ເຮັດມັນ ປະເລີຍນີ້ ປະເລີຍ. ເຈົ້າຕ້ອງໄດ້ເຮັດເດ້. ໂອນບໍ່? ຕະໂຍຄົນເກີນ ອີ ຫຍັງ? ອັນຕະໂຍນຳດາດ ອັນຕະດາດຊິງຕະ. ແມ່ ມີແຕ່ແມ່ໄດ້ເຮັດບາດນີ້ ເພາະວ່າທິດາເຮັດບໍ່ໄດ້ເນາະ ຈັບບໍ່ໄດ້ແລ້ວ. ຖ້າພຸ້ນແຫຼະ ປະມານເດືອນໃດ ເຂົາເຮັດຫຍັງ? ເຂົາເຮັດອີ່ຫຍັງວະ? ກິນງະບໍ່? ກິນງະ. ເດືອນໃດ? ເດືອນ 11 ບໍ່? ເດືອນ 11 ວັນທີໃດ? ວັນທີ 20 ປາຍ. 20 ປາຍເດືອນ 11 ບໍ່? ໂດຍ. ເອົາແລ້ວ ໃນບ້ານຊິໄດ້ຢູ່ບໍ່ແຫຼະ? ໃນບ້ານບໍ່ຢູ່ກໍພໍແຮງແລ້ວເນາະ. ໄດ້ຢູ່ຢູ່ ໄດ້ມາຢູ່. ເຮົາໄປວັນທີ 14 ເນາະ 15 16 17 18 19 20 21 22 23 24 ໃຫ້ເອົາເດືອນ 12 ຊະ ຈັ່ງໄດ້ຢູ່. ຄັນເດືອນ 11 ນີ້ ໂອ້ ເດືອນ 11 ເອົາໄວ້ໆໂລດ ໄປເດືອນໜ້າ ວັນທີ 7 ທີ 8. 8 ທີ 9 ທີ 10 ນີ້ໄດ້ຢູ່ເນາະ ວ່າຄັນວັນເດືອນ 11 ໄດ້ ວັນທີ 14 ນີ້ ຖ້າເຮົາໄດ້ໄປແລ້ວນະ ແຕ່ເຈົ້າຕ້ອງໄດ້ໄປນອນເຮືອນອ້າຍຕັ້ງແຕ່ວັນທີ 13 ເພາະວ່າ 14 ເຮົາລົງໄປ. ບໍ່ ເມື່ອກີ້ກໍເດືອນ 10 ເນາະ ຕົວນັ້ນເນາະ ໄດ້ສະເນາະ. ບາງທີກໍເວົ້າບໍ່ໄດ້ແລ້ວເນາະ ຄັນວ່າວັນທີ 14 ເພິ່ນໃຫ້ຂ້າມໄປຮອດພຸ້ນ ເຮົາຕ້ອງໄດ້ລົງແຕ່ວັນທີ 13 ນີ້ແຫຼະເນາະ ໄປໄທນະ ເພິ່ນມາຮັບເອົາເດ້. ມື້ໃດເຮົາຕ້ອງໄດ້ໄປລົງໄປນອນຢູ່ສະຫວັນວັນທີ 13 ຕື່ນເຊົ້າມາວັນທີ 14 ຂ້າມໄປໄທເນາະ. ແນວນັ້ນໃດ໋ແຜນການ. ດີໃຈບໍ່ ລູກສາວຊິໄດ້ໄປເຫັນປະເທດໄທ? ຮະ? ດີໃຈບໍ່? ບໍ່ຢ້ານຂ້ອຍພາໄປຂາຍບໍ່? ຢ້ານ ໄປນຳມາ. ໄປນຳຂ້ອຍແລ້ວບໍ່ຢ້ານບໍ່? ຄັນໄດ້ຂາຍ ຂາຍເບິດ. ຂາຍໝົດເລີຍເນາະ. ໃຫ້ຂາຍມື້ນີ້ເລີຍເນາະ. ແລ້ວເອົາເງິນມາໃຫ້ເຈົ້າເນາະ ມື້ນີ້ເນາະ. ຮະ? ບໍ່ໄດ້ຕົກໄດ້ໃບ ຕົກໄດ້ ຕົກແລ້ວ. ໄຄຢູ່ດອກ. ຊື້ແນວໃດ? ຊື້ໝໍນີ້ຊື້ແນວໃດ? ທົນ. ທົນ. ໄຄຢູ່ດອກ ຕົກສ່ຳນີ້ຊື້ມັນທົນຢູ່ແລ້ວ. ໄປຈອກນົມ. ຕິດແມ່ນະຜູ້ນີ້ເນາະ. ຕິດແມ່ ລູກຊາຍຫຼ້າ. ຊື່ທົນເນາະ ຊື່ກໍເນາະ. ຊື່ທົນ. ໂອ້ ມາ ທົນ. ເອີ ຊື່ທົນ. ແມ່ເຮັດວຽກຄົນດຽວນັ້ນ. ໄດ້ເຂົ້າຈັກສອບປີນີ້? ບໍ່ມີເລີຍ. ບໍ່ມີເຂົ້າເລີຍ. ບໍ່ໄດ້ເຮັດໄຮ່. ບໍ່ໄດ້ເຮັດໄຮ່ ເຮັດຫຍັງຊັ້ນນະ? ເຮັດແຕ່ສວນ ເຮັດແຕ່ມັນ. ເຮັດແຕ່ສວນມັນ. ສາມສວນ. ເຮັດສວນມັນສາມສວນ. ບໍ່ທັນຖາງໄຮ່. ໂອ້ ເຮັດສວນມັນແລ້ວບໍ່ທັນຖາງໄຮ່. ແມ່ນ. ຕົວຄົນດຽວ ມີແຕ່ແມ່ຄົນດຽວ. ມີໄປຊ່ອຍປູກມັນຊື່ໆ. ອັນນີ້ຄືໜ້າຕາອັນນັ້ນເດີ ຄັນ FC ອັນຜູ້ໃດຮັກແພງສາມສາວ ອັນນີ້ຄືໜ້າຕາແມ່ເຖົ້າໄທເຈົ້າໄດ້ນີ້ໄດ໋. ເອີ ປະມານນີ້ ໜ້າຕາແມ່ເຖົ້າເນາະ. ນີ້ ຄັນຢາກຊ່ວຍແມ່ເຖົ້າກໍຊ່ວຍມາໄດ້. ງາມຄືກັນ. ຕອນຍັງສາວລາວງາມບໍ່? ງາມ. ເຈົ້າທັນເຫັນບໍ່ລະ ຕອນລາວຍັງສາວ? ເຂົາເຫັນນະ ເຂົາເວົ້າ. ເຈົ້າເຫັນເຂົາເວົ້າບໍ່? ໂດຍ. ງາມ ງາມ. ຂ້ອຍງາມຕອນຍັງເປັນສາວ. ງາມຄືໃຜເອົາ? ຄືທິດາ. ຄືທິດາບໍ່? ໂດຍ. ທາງຍ້ອງກັນເນາະ. ເອີ ງາມ ຄືວັດສະນາ. ງາມ ທິດາ. ໂອ້ ຫຼໍ່ຄືວັດສະນາ. ບໍ່? ແກ້ວຕາຜູ້ດຽວເລີຍ. ແກ້ວຕາເດ້ ໄດ້ໃຜແກ້ວຕາ? ຄືແມ່ເຖົ້າ. ໄດ້ແມ່ເຖົ້າບໍ່? ຂ້ອຍເຫັນເຂົາວ່າ ຄອມເມັນວ່າແກ້ວຕາໜ້າຄືແມ່ເຖົ້າ. ໂອ້ ໄດ້ແມ່ເຖົ້າເນາະ. ເອີ ງາມຄືແມ່ເຖົ້າເນາະ. ບໍ່ ເພິ່ນເຂີນເດ້. ທິດາງາມໄດ້ແມ່ວ່າເຂີນເຮັດ ບໍ່ຮູ້ແນວເຮັດກໍເຄີຍຫຼິ້ນໄປນັ້ນແຫຼະ. ເບິ່ງໄດ້ ຢ່າໄປດຶງໃນຜ້ານັ້ນແຫຼະ. ເອົາໂດ ເອົາໂດ ແໜ້ນຄືໂດ. ອາເມັກມາແລ້ວ. ມາແລ້ວບໍ່? ໂອ້ ພຸ້ນໃນບ້ານມາແລ້ວພີ່ນ້ອງ. ໃນບ້ານເຮັດຫຍັງ? ກິນເຂົ້າປຽກ. ເອີເດ້ ໄປເມືອງມາ. ແມ່ນ. ໄດ້ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນ. ໂອ້ ໄປເມືອງນະ ຕ້ອງມາກັບມາກິນເຟີຢູ່ພີ້ເນາະ. ແມ່ນ. ໂອ້ ດັດຮຽບຮ້ອຍແລ້ວ. ໄດ້ຂ່າວວ່າບ່າວຕຸກເຮັດເຟີແລ້ວ ແມ່ນ ບໍ່ຍອມກິນຫຍັງເລີຍ. ແມ່ນ. ຮຽບຮ້ອຍບໍ່? ຮຽບຮ້ອຍ. ໂອ້ ຄັກແລ້ວ ຄັກແລ້ວ. ໄດ້ໃບແຈ້ງເກີດ ໝົດສອງສະບັບແລ້ວວ່າແຈ້ງເກີດກະ ໝົດສອງ ແຕ່ໃບເສຍຊີວິດລາວວ່າໃບໜຶ່ງກໍໄດ້ລາວວ່າ ແຕ່ວ່າສອງຄົນກັບພໍ່ແມ່ດຽວກັນ. ເອີ ເຂົ້າໃຈ ແຕ່ເຮົາກໍ ເຮົາບໍ່ໄດ້ເອົາໃບຂອງແທ້ໄປໃຫ້ເຂົາ ເຮົາກໍຕ້ອງໄດ້ກັອບ ເອົາ ແມ່ນ ກໍໄດ້ ຍິ່ງດີເລີຍ. ໂອເຄ ມີແຕ່ອັນນີ້ຊິ ຂ້ອຍນີ້ຊິເອົາເມືອເລີຍໂຕນີ້. ຍັງຕົວໃບອັນໜຶ່ງຫັ້ນເດ້ ຢູ່ເຮືອນ. ເອີ ເອົາມາໃຫ້ຂ້ອຍມື້ນີ້ເລີຍ. ຂ້ອຍຊິເອົາເມືອເລີຍຈັ່ງສະບາຍ. ຍັງໃບດຽວ ຍັງໃບໜຶ່ງຂ້ອຍບໍ່ທັນໄດ້ຂຽນໃບ. ເອົ້າ ຍັງມີຮອດສາມໃບນີ້. ກໍຊ່ຳໃບເສຍຊີວິດ ໃບແຈ້ງເກີດສອງ. ເອີ ນີ້ໄດ້ມາຮຽບຮ້ອຍເດີພີ່ນ້ອງເດີ ນີ້ເດີເນາະ. ແກ້ວຕາ ຖິ່ນປ່າຫຼວງ. ແມ່ນ. ນາມສະກຸນມີໃຄແນ່ ຖິ່ນປ່າຫຼວງ. ວາສະໜາ ຖິ່ນປ່າຫຼວງ. ນີ້ເນາະພີ່ນ້ອງ ເຊັນຮຽບຮ້ອຍ. ອັນນີ້ຄືໃບຢັ້ງຢືນການເກີດເນາະ ເນາະ ແລ້ວກໍໃບເສຍຊີວິດຂອງພໍ່ ມີທັງໝົດສາມໃບ ຢູ່ໃນນີ້ ແລ້ວກະສຳມະໂນຄົວ ຄືມີສອງອັນ ໃບສຳມະໂນຄົວນີ້. ສຳມະໂນຄົວແມ່ ສຳມະໂນຄົວຂ້ອຍ. ໃບມອບສິດ ໃບຫຍັງເດ້? ໃບມອບສິດ ຢູ່ບ້ານພຸ້ນບໍ່? ແມ່ເຊັນບໍ່ເປັນ ໃບມອບສິດ. ອັນນີ້ໃບຢັ້ງຢືນ ຂຽນຊື່ເຮົາເຊັນບໍ່ເປັນກໍໄດ້ ຂຽນຊື່ເຈົ້າຂອງ. ໃບຢັ້ງຢືນການເກີດ ຂຽນບໍ່ເປັນ. ວາສະໜາ ນີ້ໃບຢັ້ງຢືນການເສຍຊີວິດ. ອໍ ໃບຢັ້ງຢືນການເກີດ ໂອເຄ ຄົບຊຸດ. ອັນນີ້ໃບຢັ້ງຢືນການເສຍຊີວິດເນາະ ນີ້ເນາະ ທ້າວມາດເນາະ ຊື່ທ້າວມາດນີ້ເນາະ ຖິ່ນປ່າຫຼວງ. ເອີ ໂອເຄ ປີເສຍຊີວິດ ວັນທີ 15 ເດືອນ 6 ປີ 1985 ເພດຊາຍ ບ້ານຕຸ່ມລີເນາະ ຕຸ່ມລີເກົ່າ. ໂອເຄ ຄົບເຊັດ ຄົບເຊັດ ຮຽບຮ້ອຍ. ນີ້ແຫຼະ ຄັນຖ້າເຈົ້າບໍ່ໄດ້ໂຕນີ້ລົງໄປສົ່ງເພິ່ນນີ້ແມ່ນບໍ່ໄດ້ໄປປະເທດໄທນະເນາະ. ກົ້ນໄມ້ອ້າຍປະແນກບໍ່? ແຕ່ຍັງມີຢູ່ເດ້ ຍັງມີໄອ້ໃບອີກສອງໃບຢູ່ໃນບ້ານພຸ້ນເດ້ ຈັ່ງຄົບ ໂອ້ຍ ຈັ່ງໄດ້ໄປ ແມ່ໄວ້ໃຫ້ເຮົາລະໂອ້ຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.